ບົວລີ ສີບົວລີ ກັບປ້ານ້ອຍເນາະ ກັບປ້ານ້ອຍ ມຸກຂອບໃຈຫຼາຍໆ ພ້ອມດ້ວຍບ່າວຊຽງພ້ອມ ທີ່ນຳພາມາເດີ ບຸນລົ້ນເຫຼືອໄປໃສກໍຢູ່ດີມີແຮງ ຕະຫຼອດປອດໄພນຳທາງກໍໄດ້ ເງິນໄຫຼກອງທອງໄຫຼມາ ເໝືອນນ້ຳເໝືອນໃນ ບໍ່ໄດ້ຂາດສາຍ ໄຫຼກອງທອງໄຫຼມາ ເງິນຄຳກຳແກ້ວກໍໄດ້ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ສາທຸ ບ່າວຊຽງນ້ອຍ. ອ້າວ ເນາະ ເປີດຄລິບ ເປີດພາບມາ ພົບເຈີກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ເປີດຄລິບເປີດພາບມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ວ່າໄດ້ເລີກວຽກເລີກງານມາ ພໍ່ແມ່ພີ່ນ້ອງເນາະ ກະມາພົບເຈີກັນອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ. ອ້າວ ກ່ອນອື່ນເນາະ ດ້ວຍຄວາມເຄົາລົບ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ. ໂດຍ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເຮືອນບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າເລີກວຽກເລີກງານມາ ກະມີຄລິບມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມໄດ້ເບິ່ງອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ພໍ່ແມ່ພີ່ນ້ອງເອີຍ ທາງບ່າວເນືອນໄດ້ໄປເຫັນທາງອ້າຍບ່າວຊຽງເພິ່ນ ພໍ່ແມ່ພີ່ນ້ອງເອີຍ ກະດີໃຈນຳທາງອ້າຍເພິ່ນເດີ ພໍ່ແມ່ພີ່ນ້ອງເນາະ. ກະຄືອ້າຍອາດ ແລ້ວກະທາງແມ່ເພິ່ນ ພໍ່ແມ່ພີ່ນ້ອງ ກະຄືເອື້ອຍຂອງອ້າຍເພິ່ນນັ້ນແຫຼະເນາະ. ແຕ່ຈັ່ງໃດ ດີມົກດີໃຈເພິ່ນກໍໄດ້ ທີ່ໄດ້ມີທີ່ ຫຼືວ່າທີ່ຈະມີບ້ານເປັນຂອງໂຕເອງ ພໍ່ແມ່ພີ່ນ້ອງເອີຍ. ປາດ ຖືວ່າຂ່າວດີສຸດໆ ພໍ່ແມ່ພີ່ນ້ອງເອີຍເນາະ. ເຫັນແຕ່ທາງຊ່ອງຂອງອ້າຍບ່າວຊຽງເພິ່ນ ພໍ່ແມ່ພີ່ນ້ອງເອີຍ ປາດ ທາງແມ່ເພິ່ນກໍນ້ຳຕາໄຫຼ ພໍ່ແມ່ພີ່ນ້ອງເອີຍເນາະ ຢ່າງລົ້ນຫຼາມ. ຖືວ່າດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ທາງແມ່ເພິ່ນກໍໄດ້ ທາງບ່າວເນືອນໄດ້ເຫັນແລ້ວກໍນ້ຳຕາຢາກໄຫຼແທນເພິ່ນ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນ ພໍ່ແມ່ພີ່ນ້ອງເນາະ ໂດຍກ່ອນໄປຮັບໄປຊົມຄລິບ ພໍ່ແມ່ພີ່ນ້ອງເອີຍ ກະຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນືອນໄດ້ເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງບ່າວເນືອນມາໃນມື້ນີ້ກະມີຄລິບມານຳສະເໜີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ທາງບ່າວເນືອນກະບໍ່ໄດ້ຄອຍເບິ່ງຄລິບອ້າຍເພິ່ນກະດົນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະເລີຍເຂົ້າໄປໃນຢູທູບ ພໍ່ແມ່ພີ່ນ້ອງ ກະເລື່ອນເຫັນຄລິບຂອງອ້າຍເພິ່ນ ພໍ່ແມ່ພີ່ນ້ອງ ກະເລີຍນັ່ງເບິ່ງ ກະນັ່ງເບິ່ງ ກະເລີຍ ບ່າວເນືອນກະເຫັນແລ້ວກະນ້ຳຕາຊິໄຫຼແທນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ບ່າວເນືອນກະ ກ່ອນອື່ນ ພໍ່ແມ່ພີ່ນ້ອງເນາະ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງ ທາງຊ່ອງ ຫຼືວ່າທາງຄລິບຂອງອ້າຍບ່າວຊຽງເພິ່ນ ບ່າວເນືອນກະຂໍອະນຸຍາດເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຄືອ້າຍບ່າວຊຽງເພິ່ນນັ້ນແຫຼະເນາະ ທີ່ໄດ້ເອົາຄລິບຂອງອ້າຍເພິ່ນມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ເພື່ອບໍ່ການຮັກສາເສຍເວລາ ກະໄປເບິ່ງໄປຊົມພ້ອມໆກັນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າທາງອ້າຍເພິ່ນກະທຳຕາມຜູ້ຫຼັກຜູ້ໃຫຍ່ເພິ່ນແນະນຳມາ ກະຖືວ່າສຸດຍອດ ພໍ່ແມ່ພີ່ນ້ອງເອີຍເນາະ. ທາງອ້າຍບ່າວຊຽງເພິ່ນກະໄດ້ ຖືວ່າຜູ້ຫຼັກຜູ້ໃຫຍ່ຢູ່ທາງຝັ່ງໄທເພິ່ນກະ ຢ່າງລ້ຳຫຼາຍ ພໍ່ແມ່ພີ່ນ້ອງ ຖືວ່າມີນ້ຳໃຈສຸດໆຕໍ່ປະເທດລາວເຮົາ ພໍ່ແມ່ພີ່ນ້ອງເອີຍ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ ທີ່ເພິ່ນເຫັນແລ້ວເອັນດູຕົນສົງສານ ຜູ້ທີ່ຂາດແຄນ ຫຼືວ່າທຸກຍາກ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວແນວໄດ້ເບິ່ງແລ້ວກໍຊຶມເສົ້າໄປນຳ ພໍ່ແມ່ພີ່ນ້ອງ ຊິວ່າຈັ່ງໃດ ກໍມີແຕ່ ເອົາ ກ່ອນອື່ນ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍເນາະ ບ່າວແນວກໍຂໍຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນ FC ຂອງອ້າຍຕຽງທອງ ຫຼືວ່າ FC ທ່ານໃດກໍແລ້ວແຕ່ ພໍ່ແມ່ພີ່ນ້ອງ ທີ່ເພິ່ນໄດ້ເຂົ້າມາເບິ່ງມາຊົມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນວກໍຂໍຂອບບຸນຂອບຄຸນເພິ່ນຫຼາຍໆເດີເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ແລ້ວກໍເປັນກຳລັງໃຈໃຫ້ບ່າວແນວໄດ້ເຮັດຄລິບຕໍ່ໄປ ພີ່ນ້ອງເອີຍ. ໂອເຄ ບໍ່ຫຼາຍຢາຍາ ພໍ່ແມ່ພີ່ນ້ອງເອີຍ ດຽວມັນຊິເດິກຊິເດີນ ກໍໄປເບິ່ງໄປຊົມພ້ອມໆກັນເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ ກໍເລີຍອອກໄປຮັບ ສຳລັບທາງເສົາເນາະ ຖືວ່າວັນເວລາກະມາຮອດຈົນເຖິງແລ້ວເດ້ບາດນີ້ພີ່ນ້ອງເນາະ. ເນາະ ດຽວລໍລຸ້ນລໍຊົມເບິ່ງນຳກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດ ຍາມນີ້ແລ້ວກໍມີແຕ່ສຽງຈັນຮ້ອງແຊວໆ ພີ່ນ້ອງເອີຍ ຕາອອນຊອນເນາະ ຢູ່ບ້ານນອກບ້ານນາເຮົາ ຫຼືວ່າຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ ຢູ່ເຂດຂອງທາງອ້າຍອາດ ຫຼືວ່າສອງພີ່ນ້ອງຄືເກົ່າເນາະ ກຳລັງລໍຮັບເສົາບ້ານ ເສົາເຮືອນຊານນີ້ແຫຼະເນາະ ຈຳນວນເກົ້າຕົ້ນ ກຳລັງເດີນທາງມາຢູ່ພີ່ນ້ອງເນາະ. ເອົາເນາະ ດຽວລະຫວ່າງລໍເນາະພີ່ນ້ອງເນາະ ເຂົ້າໄປເບິ່ງ ນະ ສະຖານທີ່ ເພິ່ນພາກັນຖາງອອກເບິດເລີຍຫຍ້ານີ້ເນາະ ຕົ້ນໄມ້ຕົ້ນຕອກ ໂອ້ ສວນຊາດນີ້ເນາະ ອັນນີ້ເນາະ. ເອົາເນາະ ກະດີມົກດີໃຈນຳລາວເນາະພີ່ນ້ອງເນາະ ສຳລັບທາງຄອບຄົວນີ້ກະຖືວ່າເປັນອີກຄອບຄົວໜຶ່ງເນາະ ກະຢູ່ກາງທົ່ງໄຮ່ທົ່ງນາ. ມື້ນີ້ກະຖືວ່າເປັນມື້ບຸນທາງນຳສົ່ງທາງຄອບຄົວເພິ່ນມື້ນີ້ກັບພີ່ນ້ອງເນາະ. ກ່ອນອື່ນເນາະ ຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ບົວດີ ແລ້ວກະທາງປ້ານ້ອຍນຳເດີເນາະ ທີ່ໄດ້ຝາກເງິນມາໃຫ້ທາງບຸນຊຽງນີ້ ເປັນສະພານບຸນໃຫ້ເນາະ ຊື້ດຳເນີນການສົມທົບສ້າງບ້ານເຮືອນຊານໃຫ້ທາງສອງພີ່ນ້ອງລາວນີ້ແຫຼະພີ່ນ້ອງເນາະ. ສາທຸເນາະ. ເອົາ ມາເລີຍເນາະ ໄວເນາະພີ່ນ້ອງເນາະ ເອີຍ ແລ້ວເນາະ ພາຍຸຖະຫຼົ່ມເລີຍມື້ນີ້. ສຸດຍອດເລີຍ ພໍ່ແມ່ພີ່ນ້ອງເອີຍ. ເນາະ ດຽວໃຫ້ທາງພໍ່ຕູ້ລາວຈັດແຈງເນາະ ເປັນຄົນບ້ານໃກ້ເຮືອນຄຽງພີ່ນ້ອງເອີຍ ເບິ່ງແຍງນຳກັນ. ມັນຕ້ອງພໍໝ່ອງນີ້ແຫຼະ. ໂອ້ ແດດແທ້ ຮ້ອນແດດ ຮ້ອນແດດ. ໂອ້ ໂອ້ ເນາະ ຂຸມແກ້ວເນາະ ແຕກເລີຍ ຂຸມແກ້ວກະລາຍ. ເອົາ ນຳລົດມາພີ້ກ່ອນ. ນີ້ແຫຼະເນາະ ລົງນີ້ແຫຼະເນາະ ດິນເຮົານີ້ແຫຼະເນາະ. ໂອ້ ເອົາ ດຽວສະບາຍດີເດີແມ່ເດີ ອີກຮອບໜຶ່ງເນາະ. ຕອນນີ້ກະ ໂອ້ ທ່ຽງພໍດີເນາະ ດຽວຊິເຂົ້າບ່າຍໂມງແລ້ວ ມາອີກແລ້ວເສົາອັນນີ້. ມີແຕ່ແນວໜັກບໍ່? ມານີ້ມີແນວໜັກ ບາດນີ້ມີແຕ່ແນວດີໃຈ ບາດນີ້ ໂອ້ຍ ຂອບອົກຂອບໃຈຫຼາຍໆ ນ້ຳຖ້ວມນ້ຳລົ້ນ ນ້ຳຖ້ວມແຕ່ນ້ຳໃຈຖ້ວມລົ້ນຈົນລົ້ນ. ເອົາເນາະ ແຕ່ວ່າມີແຕ່ຄວາມດີໃຈ. ໂອ້ ໃຊ້ທາງອ້າຍເພິ່ນ ໂອ້ ເອົາ ໄດ້ນະ ຄືດຶງຂຶ້ນຢູ່. ເອົາ ໂດຍ ເອົາ ມາແລ້ວ ເສົາມາແລ້ວເດີ. ອັນນີ້ບໍ່ຕັດມັນນີ້ຢ່າເດີ ນີ້ເອົາໄວ້ເຮັດຮົ່ມບາດນີ້. ເອົາໄວ້ກ່ອນເນາະ. ເອົາໄວ້ກ່ອນນີ້ ໄວ້ເຮັດຮົ່ມພໍດີ ພໍໄດ້ຊົນຮົ່ມແດ່. ຈັກເທື່ອເຮົາເອົາຜ້າມ່ານມາກັ້ງນີ້ ໄຄຢູ່ເດ້ເນາະ. ນີ້ເດ້ ຢືນນີ້ຍັງໄຄໄດ້ມີຮົ່ມຊົນຢູ່. ແຕ່ວ່າເຮົາ ອັນນີ້ແຫຼະເນາະ ຄ່ອຍເຮັດໄປເນາະ. ເອົາ ເສົານີ້ເຮົາເອົາລົງໝ່ອງເດີນເຮົາໂລດເນາະ ນີ້ເລີຍເນາະ. ລົງ. ໂອ້ ມີແຕ່ແນວໜັກໆເນາະມື້ນີ້ ແຮງແລ້ວນີ້. ທີມງານເພິ່ນນີ້ໂຈມໂລດເດ້ນີ້ ພີ່ນ້ອງເອີຍເນາະ. ແຮງແລ້ວນີ້ ທີມງານເພິ່ນນີ້ໂຈມໂລດເດ້ນີ້ ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ໃຊ້ເຄນເດ້ນີ້. ເຮົາວ່ານີ້ແຫຼະແມ່ ລົງນີ້ແຫຼະ. ໂອ້ຍ ລົງມື ບໍ່ ນີ້ແຫຼະ ລົງໃກ້ໆນີ້ແຫຼະ ໄດ້ຢູ່. ເພາະວ່າລົງນີ້ແຫຼະ ລາງເທື່ອເຮົາປຸກກໍປຸກຢູ່ນີ້ເດ້ ປຸກຝັ່ງນີ້. ເພາະວ່ານັກດຶງສາຍເຊືອກເພິ່ນກໍດຶງມານີ້ແມ່ນບໍ່ລະ? ໃຫ້ກັບເພິ່ນໂຈມເຂົ້ານີ້ພໍດີແລ້ວ ເພາະວ່າຖ້າເຮົາເຄິ່ງຢູ່ນີ້ກໍ ມັນກໍພໍດີແມ່ນບໍ່ລະ? ຢາກຈະໂຈມເຂົາຫັ້ນນະ. ເອົາ ກຳລັງອັນນີ້ຢູ່ ສາຍຍໍເດ້ນີ້. ຮ້ອນແດດ. ເອົາໃສ່ບໍ່? ນີ້ໃສ່ເສື້ອເຈົ້າຫັ້ນລະ. ໃສ່ກໍເປັນຮູເປັນ ສາຍຍົກຢູ່ຮ້ອຍເນາະ. ເສົານີ້ໄຄຢູ່ເນາະ ເດືອນໜຶ່ງແຫຼະ ແຂງໂຕຢູ່ດອກນີ້ ຄັກຢູ່ດອກ. ມາເບິ່ງທາງນ້ອຍ ຂ້ອຍຍັງລົດຍົກມາ ຢຽບເຂົາເລີຍ. ເພາະວ່າທາງນີ້ກ້ຳກຶ່ງຢູ່ ຢ້ານ ຄັນວ່າລົດໃຫຍ່ມາ ຢ້ານເຂົ້າມາບໍ່ໄດ້ຫັ້ນນະ. ໄຄຢູ່ດອກເນາະ ນີ້ແຫຼະ. ໂອ້ ໂອ້ ເດີມນີ້ກໍມີແຕ່ແກ້ວຊ້ຳເນາະ ແກ້ວຫຼາຍ. ເອົາ ລຽວຈົບຈາກເສົານີ້ ຈັ່ງພາກັນເມືອກິນເຂົ້າກິນນ້ຳເດີ ຊຸມເຈົ້າກໍເດີ. ພໍດີລະບັດນີ້ ກັນໜຶ່ງເຄິ່ງມື້ແລ້ວເນາະ. ຄັນວ່ານັ້ນກໍຈັ່ງເຂົ້າມາໃໝ່ກໍໄດ້. ເມືອເບິ່ງເປັດເບິ່ງໄກ່ຢູ່ຖຽງໄຮ່ຖຽງນານຳນີ້ໄດ໋ເນາະ. ເວົ້າຈະດີໃຈເລີຍ. ໂອ້ ເບິ່ງທາງນັ້ນໂລດ ເຮົາໄປໜ້າລືມຫຼັງບໍ່ໄດ້ເດ້ເນາະ. ພໍດີລະ ດຽວເບິ່ງນຳກັນນີ້ແຫຼະເນາະ. ເອົາ ມື້ນີ້ເອົາອັນນີ້ມອບມື້ອື່ນເນາະ. ກຽມລັດຊະນົກລົງບັນທຶກມື້ອື່ນນີ້. ມື້ອື່ນກໍດີໃຈແຮງອີກ ມື້ອື່ນກໍ ມື້ອື່ນນີ້ແຫຼະສຳຄັນ. ສຸດຍອດເລີຍ ພໍ່ແມ່ພີ່ນ້ອງເນາະ ເສົາມາເປັນທີ່ຮຽບຮ້ອຍ ທາງອ້າຍເພິ່ນກໍໄດ້ດີມົກດີໃຈນຳອ້າຍເພິ່ນຫຼາຍໆ ພໍ່ແມ່ພີ່ນ້ອງເນາະ. ເພິ່ນຖົມນີ້ສູງຢູ່ນະແມ່ເນາະ. ສູງ ສູງຢູ່ ຄັນວ່ານ້ຳຄອງມັນກໍຈັ່ງແປງໄປໃໝ່. ອັນນັ້ນບັດເຂົາເຈົ້າອັນຕັ້ງໄວ້ຊື່ ອັນນັ້ນເສົາໂຕນັ້ນເນາະ. ເຂົາຕັ້ງໄວ້ຊື່. ຕັ້ງໄວ້ຊື່ແລ້ວ ບັດນີ້ເຂົາກໍຂາຍເດ້. ອໍ ອັນດິນໂຕນັ້ນຂາຍແລ້ວບໍ່? ໂດຍ ຂາຍແລ້ວ. ອໍ ຍັງວ່າບໍ່ໄດ້ເຮັດເລີຍ ມັນຈົນເຊເນາະ. ໂດຍ. ຈົນລົ້ມ. ຈົນລົ້ມເຊແຫຼະ ແນວນ້ຳພັດແຮງໄຫຼຊອກໃນຫັ້ນເດ້ ມັນກະຊັ້ນກໍມີຮ່ອງຄືກັນ. ເນາະ. ຕົ້ນເນາະ ສອງຫ້ອງພໍດີພີ່ນ້ອງເອີຍ. ແລ້ວກໍເຮັດຫ້ອງໜຶ່ງ ຫ້ອງໜຶ່ງກໍລະບຽງເນາະ. ຊິໄດ້ວ່າຈອບເບິ່ງໂຕນີ້ນະ ເປັນບລັອກນະບໍ່? ບໍ່ວ່າຕິຊິມີຄົນຂະໂມຍ. ໂອ້ ໂຕຂະໂມຍ. ຮະ? ພວກຜູ້ທະເລກັນເບິດແລ້ວ ຂະໂມຍຫຍັງພຸ້ນ. ເອົາຊະ ຄັນວ່າກໍຕອນເຊົ້າ ຢ້ຽມຢາມເບິ່ງຫັ້ນແຫຼະ. ເອົາ ເຂົ້າມາບໍ່ໄດ້ເນາະ. ໃຫ້ພີ່ນ້ອງເບິ່ງຮູ້ຈັກແລ້ວ ເປັນຫູເປັນຕາເບິ່ງນຳກັນເນາະ. ແຕ່ວ່າຢ້ານມັນຕົກຫຼົ່ນເສຍຫາຍກະ ແຕ່ວ່າມັນຊິບໍ່ປານນັ້ນດອກມັ້ງເນາະ. ເອົາເນາະ ຮຽບຮ້ອຍແລ້ວ ຈວດຮຽບຮ້ອຍເນາະ. ບາດນີ້ພີ່ນ້ອງ ແດດບໍ່ໄດ້ເອົາກຸກມາຊ້ຳ ເປັນຊ່ວງທ່ຽງເດ້ພີ່ນ້ອງເນາະ. ບາດນີ້ໄປກິນເຂົ້າທ່ຽງລຸ້ນສອງບາດນີ້ ໄປກິນຕໍ່ບາດນີ້. ແຕ່ອັນນັ້ນເດ້ ສາບິນເດ້ ຈ່າຍເງິນເພິ່ນກ່ອນແລ້ວບາດນີ້ ຈ່າຍຄ່າເສຍຫາຍແລ້ວບາດນີ້. ເອົາມາຢືນພີ້ລະ ມາຝັ່ງນີ້ກໍໄດ້ ມານຳກັນໄປລະ. ນັ້ນລະ ຫັນໄປທາງໜ້າພີ່ນ້ອງພຸ້ນລະ. ດີໃຈແລ້ວເນາະຕູ້ເນາະ. ໂອ້ຍ ດີໃຈແລ້ວເນາະ. ເນາະ ເອົາ ເອົາອອກໄປກ່ອນເນາະ. ພໍບໍ່ເນາະ ເງິນສົດນີ້ເນາະ ໂອນກໍໄດ້ມັ້ງເນາະ. ອໍ ໂອເຄ ມັນບໍ່ພໍພີ່ນ້ອງເນາະ. ເຊັກຊິໂອນເອົາດີກວ່າ ມັນມີຢູ່ 3 ລ້ານໜຶ່ງເນາະ. ໄປໂຮມພຸ້ນບໍ່ເຮົາເນາະ? ໄປໂຮມພຸ້ນກ່ອນກໍໄດ້ພີ່ນ້ອງເອີຍ ພຸ້ນລະ ໄປໂຮມພຸ້ນລະ ໄປ ໄປແມ່ ໄປ ຍ່າງໄປໂຮມພຸ້ນລະ. ເຂົ້າໂຮມກ່ອນ ເຂົ້າໂຮມກ່ອນ. ດຽວຈັ່ງຍ່າງມາເບິ່ງນຳກັນອີກເນາະ ດຽວຈ່າຍອັນນີ້ເພິ່ນກ່ອນ. ຫາຕັງນີ້ນະ ມາຈິດແມັກຈັນນີ້ ຮ້ອງຄັກແທ້. ໂອນຍວດຢູ່. ເນາະ ເອົາ ໂອເຄ ບາດນີ້ເນາະ ເອົາ ໄປເລີຍ ກິນ QR ໂລດແຫຼະບາດນີ້. ສົດບໍ່ພໍຄັບ. ໂອນກໍອັນນີ້ແຈ້ງກໍໄດ້ເດີ. ອໍ ນີ້ບໍ່? ແມ່ນໆ. ໂອ້ ເນາະ ຈັກດີເນາະອັນນີ້. ນີ້ກ່ອນ ໂອ້ ໄດ້ເງິນໃໝ່ແລ້ວ. 4410 4410 4,410,000 ກີບ 4,410,000 ກີບ. ໂດຍ ເດີແມ່ຄ້າເດີ. ໂດຍ ໂດຍ ຂອບໃຈ ເດີ ໂດຍ ໃຈຫຼາຍ. ເນາະ ຂອບໃຈຫຼາຍໆ. ໂດຍ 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 ເດີນທາງ. າງປອດໄພ. ໂດຍ ເນາະ ເອົາ ແຕ່ວ່າມອບ ດຽວຍັງໄປລໍເບິ່ງນຳກັນກ່ອນບາດນີ້ເນາະ ລໍເບິ່ງຈັກໜ້ອຍກ່ອນເນາະ ດຽວຈັ່ງມາສະຫຼຸບຍອດນຳກັນອີກເທື່ອໜຶ່ງເນາະ. ໄປ ບາດນີ້ພຸ້ນລະ ໄປ ໄປຍ່າງເບິ່ງກ່ອນເນາະ ເອົາເບິ່ງຄວາມສວຍຄວາມງາມກ່ອນບາດນີ້. ໄວເນາະ ເພິ່ນກໍເອົາລົງແປັບດຽວນີ້ ບໍ່ຮອດ 5 ນາທີ ເຂົາກໍໄວເນາະ. ໂອ້ຍ ໄວເກີນອີ່ຫຼີ ຈັ່ງວ່າ ແນວໄວໆຢູ່ນະ ໄວ ແລ້ວກໍເວລານີ້ກໍຕາມນັດພໍດີໄດ໋ ແລ້ວກໍກ່ອນນີ້ເພິ່ນວ່າບ່າຍໂມງ ບັດນີ້ຍັງບໍ່ທັນໄດ້ນີ້ຊ້ຳ. ນີ້ພີ່ນ້ອງເອີຍ ກໍງາມ. ອັນນີ້ເພິ່ນເທມາປະມານ 1 ເດືອນນີ້ແຫຼະ ແຂງໂຕແລ້ວນີ້ນະ. ເສົາກໍງາມອີກ ຕັ້ງຍໍເລີຍ ໜ້າ 15 ເຂົາກໍເຈາະດູເດ້ 3 ແມັດ 50 3 ແມັດ 50 ນີ້ກະ ແຕ່ເຮົາຕໍ່ລ່າງຂຶ້ນກໍຊິປະມານຊ່ຳຫຼັງຂຽວນັ້ນແຫຼະ ຄວາມສູງຄວາມຍາວ ນັ້ນແຫຼະ ພໍດີພໍງາມ. ແຕ່ວ່າຖ້າ 4 ແມັດນີ້ມັນກໍສູງໂພດ ສູງແຮງ ພໍດີພໍງາມໂຕນີ້. ເນາະ ເອົາ ນັ່ງລົງກ່ອນກໍໄດ້ ສາບັນ ຂໍຖ່າຍຮູບນຳແດ່ ນັ່ງໃກ້ໆກັນຄືເກົ່າຫັ້ນແຫຼະ. ເນາະ ພີ່ນ້ອງ ມາງາມປານນີ້ເນາະ. ໂອເຄ ໂອ້ຍ ເນາະ ເອົາ ປະນົມມືພີ່ນ້ອງເອີຍເນາະ ງາມໆເນາະ. ເອົາ ດຽວບໍ່ເປັນຫຍັງເນາະ ທົນແດດຈັກໜ້ອຍ. ບໍ່ເປັນຫຍັງ. ອັນນ່າ ທັງພໍ່ຕູ້ກັບແມ່ຕູ້ນະ ບໍ່ເປັນຫຍັງ. ອັນນ່າ ທັງພໍ່ຕູ້ກັບແມ່ຕູ້ນະ ເພິ່ນບ້ານໃກ້ເຮືອນຄຽງບໍ່? ໂດຍ. ຄົນແພງ ຄົນຮັກຄົນແພງກັນ ຮູ້ຈັກກັນເນາະ. ໂດຍ ເພິ່ງພາອາໄສລາວເດ້ ເອື້ອຍນະ ຜູ້ຍິງ ກັບເອື້ອຍຈິງໆ ກັບເອື້ອຍຈິງໆ ແລ້ວລາວກໍແບບວ່າລາວອີ່ດູຫັ້ນນະ ອີ່ຕົນຫັ້ນ ໄປໃສມາໃສ ບໍ່ມີບ່ອນຢູ່ບ່ອນນອນກໍນອນນຳລາວ ເຂົ້ານ້ຳປັດໄຈກິນນຳລາວ ຢູ່ຊ່ຳວ່າເອື້ອຍຄີງໆໄປ. ເພິ່ນກໍເບິ່ງເນາະ. ເອີ ເບິ່ງອີ່ຫຼີລາວແຫຼະ ລາວຫັ້ນແຕ່ມື້ພຸ້ນແຫຼະ ຈົນແຕ່ຊິໄດ້ຊິຢ່າເລີຍນະ. ໂອ້ຍ ລາວກໍດີເອື້ອຍນີ້ກໍໄດ້ ແຕ່ວ່າເບິ່ງແຍງຊ່ອຍກັນຫັ້ນເນາະ ແມ່ເນາະ. ບາດນີ້ເນາະ ພາລະກິດມື້ນີ້ນີ້ ໜ້າຈະໂອເຄພີ່ນ້ອງເນາະ ສອງຢ່າງແລ້ວບາດນີ້ເນາະ. ດຽວຕິດຕາມເບິ່ງນຳກັນອີກວ່າຊິມີຫຍັງມາເພີ່ມເດີ. ເຮົາບໍ່ບອກເດີ ເຮົາຊິມາເຊີໄພຣສ໌ຊຸມເຈົ້າ. ຄັນວ່າສຽງລົງຄລິບນີ້ ຜູ້ຂ້າກໍຮູ້ຄືເກົ່າເລີຍ. ເອົາ ເຮົາກໍບໍ່ບອກເນາະ ກໍບໍ່ແຈ້ງແລ້ວບາດນີ້. ໂອ້ ວ່າເຈົ້າເບິ່ງໃນຄລິບຢູ່. ແຈ້ງຄືເກົ່າຫັ້ນແຫຼະ. ໂອ້ ດີໃຈມາກ່ອນເລີຍນະ ກໍຮູ້ໄດ້ແກ່ໃຈເລີຍແຫຼະ. ເມື່ອວານນີ້ໄດ້ຍິນນັ້ນນະ ທາງພັນລະຍາບອກສຽງວ່າ ເຈົ້າໄປແຈ້ງລາວ ເຈົ້າບໍ່ຢ້ານລາວຊັອກບໍ່ ວ່າ. ບໍ່ແຈ້ງກໍຮູ້ກ່ອນເລີຍນະ. ເພິ່ນຕິດຕາມຢູ່ເນາະ ຕິດຕາມມາ 3-4 ປີແລ້ວ ຊິໃຫ້ເຊົາຕິດຕາມກໍບໍ່ໄດ້ແລ້ວວ່າເນາະ. ເກົ່າ. ໂອ້ຍເນາະ ພີ່ນ້ອງເອີຍ ໃສ່ທຸກຄລິບເດີ ບໍ່ຕຽງເດີ ບໍ່ຕຽງເດີ ບໍ່ໄດ້ວ່າຈະຂ້າມເບຍດອກ ທຸກຄລິບນັ້ນລະ. ເບິ່ງທຸກຄລິບ ເບິ່ງກຳລັງໃຈເນາະ. ເວລາວ່າງໆ ກໍເວລານັ່ງກ່ອນຫຍັງກໍເຂົ້າໄປເບິ່ງ. ກຳລັງໃຈລົ້ນເຫຼືອກໍຄືວ່າແຫຼະ ໄດ້ໃຈເນາະ ໄດ້ໃຈສະເໝີຄືວ່າແຫຼະ. ແຕ່ກໍມີແຕ່ເບິ່ງຄລິບໃໝ່ຫັ້ນແຫຼະ. ໂອ້ຍ ແຕ່ກໍເຂົ້າມາໃສ່ໃຫ້ພອນນີ້ແຫຼະ. ໃນການ ອັນທີ່ເວົ້າກໍໃນການເບິ່ງຄລິບ ໃນການທີ່ເບິ່ງແບບຊີ້ນີ້ ບຸນກຸສົນນີ້ຫຼາຍແຫຼະ. ເປັນຫຍັງຈັ່ງວ່າຫຼາຍ? ເພາະວ່າໃນການທີ່ເພິ່ນເບິ່ງ ແລະ ເພິ່ນໃຫ້ກຳລັງໃຈນີ້ ແລ້ວກະຍອດທີ່ ຍອດໄລ້ ຍອດແຊ ທີ່ໄດ້ຈາກຜົນປະໂຫຍດ ຫຼືວ່າຈາກທີ່ເພິ່ນເບິ່ງເນາະ ເວົ້າງ່າຍໆຊະ ແລ້ວເຮົາໄລ່ຈຳນວນນັ້ນ ແລ້ວເຮົາໄປຊ່ວຍເຫຼືອພີ່ນ້ອງ. ໂດຍ. ຊ່ວຍເຫຼືອເບື້ອງຕົ້ນ ຄືເຮົາໄປຫັ້ນແຫຼະ ຄືຕິດຕາມ ຄືໃຫ້ເບິ່ງຫັ້ນແຫຼະ. ໂດຍ. ໃຊ້ຈ່າຍຊື້ແນວຢູ່ແນວກິນ. ໂດຍ. ມັນແມ່ນເບິດເລີຍນະ ບຸນກຸສົນທີ່ ໝູນວຽນກັນໄປຢູ່ຫັ້ນເນາະ. ແມ່ນ ໝູນວຽນ ຄັນຊິເວົ້າກໍບໍ່ຕ້ອງວ່າບຸນກຸສົນໝູນວຽນ. ໂດຍ. ທີ່ຄືພີ່ນ້ອງເພິ່ນເບິ່ງຢູ່ໃນຕອນນີ້ແຫຼະ ນີ້ເບິ່ງຊຸມເຈົ້ານີ້. ໂດຍ. ອັນນີ້ມັນເປັນໝູນວຽນບຸນກຸສົນແບບ ໂດຍ ເຮົາເບິ່ງງ່າຍໆ ເຮົາຮູ້ດອກເນາະ ມັນກໍເພາະວ່າມັນເມືອມາຈາກໂຕນີ້ເດ້. ໂດຍ. ພີ່ນ້ອງເພິ່ນເບິ່ງຫຼາຍ ຄືເຮົາໄດ້ໂຕນີ້ ເຮົາກໍໄດ້ຊ່ວຍເຫຼືອພີ່ນ້ອງຫຼາຍນີ້ນະ ເພາະວ່າເຮົາກໍເຮັດການກຸສົນຢູ່ແລ້ວ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຂອບມຸກຂອບໃຈທາງພີ່ນ້ອງ FC ນຳຫຼາຍໆເນາະ ແລ້ວກໍທາງອ້າຍເພິ່ນນຳ ເປັນ FC ຕິດຕາມມາຕະຫຼອດເນາະ. ໜຶ່ງມາສຳຄັນກໍຄື ທາງຜູ້ໃຫຍ່ຫັ້ນແຫຼະເນາະ ເປີດທາງຊ່ອງທາງໃຫ້ບຸນນຳສົ່ງ ເປີດຊ່ອງທາງໃຫ້ຕາແສງສະຫວ່າງ ບໍ່ໃຫ້ມືດມິດເນາະ ໃຫ້ໂລ່ງ ບໍ່ໃຫ້ທາງຕັນ ຄັນຊິເວົ້າກະ ໃຫ້ທາງຊື່ຕົງແຫຼະ ບໍ່ໃຫ້ມັນຄົດມັນບ້ຽວເນາະ. ເອົາເນາະ ພີ່ນ້ອງເນາະ ມີແຕ່ວ່າແຈ້ງເບິ່ງນຳກັນອີກເນາະ ດິນບລັອກນີ້ 2,800,000 ອັນນີ້ລ່າສຸດນີ້ເສົາເນາະ ໜ້າ 15 ຍາວ 3 ແມັດ 50 ຈຳນວນເກົ້າຕົ້ນ ຕົ້ນລະ 490,000 ກີບ ລວມເບິດເລີຍເນາະ ສະເພາະເສົາ 4,410,000 ກີບ ລວມກັບຕົວບິນຕົວນີ້ພໍດີ ເທົ່າໃດ? ຕົວນີ້ສີ່ ຕົວນີ້ສອງ ພໍດີຫົກ ເຈັດ 7,210,000 ກີບ ສອງຢ່າງພາຍໃນມື້ນີ້ເນາະ. ຂອບຄຸນຫຼາຍໆ ສາ ເອົາ ນີ້ແຫຼະ ໄດ້ບິນນີ້ແຫຼະ ພີ່ນ້ອງເອີຍເນາະ. ຂອບຄຸນຂອບໃຈແມ່ນ້ອຍກັບອັນນ່າ ທີ່ ບົວລີ ໂດຍ ອັນໃດເນາະ ແມ່ນຂອງທາງພີ່ເພິ່ນນີ້ແຫຼະເດີ ຝາກເງິນມາຊື້ເສົາໃຫ້ຜູ້ຂ້າ ໄດ້ມີບ້ານມີເຮືອນຢູ່ນຳບ້ານເມືອງເພິ່ນ ກໍຂໍຂອບອົກຂອບໃຈຫຼາຍໆ ທຳມາຄ້າຂາຍຫຍັງຂໍໃຫ້ຈະເລີນຮຸ່ງເຮືອງ ຂຶ້ນເໜືອລົງໃຕ້ກໍຂໍໃຫ້ໄປຮອດປອດໄພ ທຸລະກິດການງານອີ່ຫຍັງກໍຂໍໃຫ້ຈະເລີນ ຂໍໃຫ້ກ້າວໜ້າ ໂລກໄພຢ່າມາໃກ້ ສາທຸ. ເອົາ ແມ່ມີຫຍັງມາບອກເພິ່ນບໍ່? ສຽງນຳເດີ ສຽງ ໂດຍ ອ້າຍ ໂດຍ ໂດຍ ເວົ້າຫຍັງກໍບໍ່ອອກ ຄາເພິ່ນລະຊະໜ້ອຍເດ້. ໃຫ້ເພິ່ນຢູ່ດີມີແຮງເດີ ຢູ່ດີ ຈັກຊິເວົ້າໄດ້ ຂ້ານ້ອຍເວົ້າບໍ່ເປັນແຫຼະ ຄ້າງຄາເພິ່ນແຫຼະ. ເພິ່ນຢູ່ດີມີແຮງຕະຫຼອດປອດໄພ ທຳມາຄ້າຂາຍໄດ້ກໍຂຶ້ນໄດ້ເກີນ ເງິນໄຫຼກອງທອງໄຫຼມາ ນ້ຳໃຈຈົນລົ້ນຈົນເຫຼືອ ສາທຸ ເພິ່ນຢູ່ດີມີແຮງ ສຸກກາຍສຸກໃຈ ພົບແຕ່ສິ່ງດີໆ ເພິ່ນເປັນຜູ້ມີບຸນກໍມີບຸນຕະຫຼອດໄປ ໄດ້ມາຊ່ອຍມາເຫຼືອ ໄດ້ມີເຮືອນມີຊານຢູ່ ໄດ້ມີດິນຢູ່ ຂອບອົກຂອບໃຈຫຼາຍໆເດີ ແມ່ຫຍັງເກາະ ເອື້ອຍຫຍັງເກາະ? ພີ່ບົວລີ ພີ່ບົວລີ ກັບປ້ານ້ອຍເນາະ ກັບປ້ານ້ອຍ ຂອບອົກຂອບໃຈຫຼາຍໆ ພ້ອມດ້ວຍບ່າວຊຽງພ້ອມ ທີ່ນຳພາມາເດີ ບຸນລົ້ນເຫຼືອໄປໃສກໍຢູ່ດີມີແຮງຕະຫຼອດປອດໄພນຳທາງກໍໄດ້ ເງິນໄຫຼກອງທອງໄຫຼມາ ເໝືອນນ້ຳເໝືອນໃນ ບໍ່ໄດ້ຂາດສາຍ ໄຫຼກອງທອງໄຫຼມາ ເງິນຄຳກຳແກ້ວກໍໄດ້ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ສາທຸ ບ່າວຊຽງນ້ອຍກໍໄດ້. ເອົາ ບາດນີ້ເນາະ ແດດແຮງເນາະ ເອົາ ຖືວ່າທັງເສົາທັງດິນບລັອກເນາະ ມາຮອດຈອດເຖິງໝ່ອງທີ່ ຄັນຊິເວົ້າກະເໝາະແລ້ວເນາະ ເໝາະດີສຳລັບທີ່ເຮົາກຳລັງຈະເຫັນມຸມມອງອີກເຂດໜຶ່ງເນາະ ພີ່ນ້ອງເອີຍ. ປະບາດນີ້ເນາະ ສຸກກາຍສຸກໃຈທັງຜູ້ໃຫ້ ແລ້ວກະທັງຜູ້ຮັບ ພີ່ນ້ອງເອີຍເນາະ. ພຸ້ນລະ ບາດນີ້ເຂົ້າຮົ່ມເຂົ້າຮອຍກ່ອນບາດນີ້ເນາະ. ປະລູກມາບາດນີ້ເນາະ ງາມໆ ບາດນີ້ເນາະ. ບາດນີ້ກໍຊິໄດ້ຈອບເຊົ້າຈອບແລງແລ້ວບາດນີ້ເນາະ. ໂຕ ທາງອ້າຍກັບແມ່ເພິ່ນກໍດີອົກດີໃຈ ພໍ່ແມ່ພີ່ນ້ອງເອີຍ ຊິວ່າຈັ່ງໃດ ຈາກທາງຜູ້ຫຼັກຜູ້ໃຫຍ່ເພິ່ນກໍ ໂຕ ຖືວ່ານ້ຳໃຈຢ່າງລົ້ນຫຼາມ ພໍ່ແມ່ພີ່ນ້ອງເອີຍເນາະ. ມານີ້ກໍຂໍຂອບບຸນແທນເພິ່ນເດີ ພໍ່ແມ່ພີ່ນ້ອງ ຂໍຂອບບຸນຂອບຄຸນເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເນາະ ທີ່ເພິ່ນຊົດຊ່ອຍທັງແມ່ເພິ່ນ ແລະກະອ້າຍເພິ່ນ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພໍ່ແມ່ພີ່ນ້ອງເອີຍເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມຄວນມຸ່ງມາດປາດຖະໜາ ພໍ່ແມ່ພີ່ນ້ອງເອີຍ. ແມ່ທານມາແລ້ວກໍຂໍໃຫ້ແມ່ເພິ່ນສຸກກາຍສະບາຍໃຈ ຈະເລີນຮຸ່ງເຮືອງໃນໜ້າທີ່ການງານ ພໍ່ແມ່ພີ່ນ້ອງເອີຍເນາະ. ກໍຂອບບຸນຂອບຄຸນເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍ ທີ່ໄວ້ວາງໃຈໃຫ້ກັບທາງອ້າຍບ່າວຊຽງເພິ່ນເປັນສະພານບຸນໃຫ້ກໍວ່າໄດ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນືອນຊື່ນຊົມໃນຕົວຂອງອ້າຍເພິ່ນຫຼາຍໆ ແລ້ວກະທັງ FC ຂອງອ້າຍເພິ່ນຫຼາຍໆ ພໍ່ແມ່ພີ່ນ້ອງທີ່ຊ່ອຍສະໜັບສະໜູນ ຫຼືວ່າ ຊ່ອຍເຫຼືອຄົນທຸກຄົນຍາກ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນືອດກໍດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ທີ່ທາງອ້າຍ ແລະກະທີມງານຂອງອ້າຍເພິ່ນ ໄດ້ເປີດທາງ ຫຼືວ່າເປີດທີ່ເປີດທາງ ໄດ້ມີໂອກາດເຮັດດີໃນສັງຄົມ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າເປັນທີມງານຂອງອ້າຍບ່າວຕຽງທອງເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ກະມອບໝາຍໄດ້ ພໍ່ແມ່ພີ່ນ້ອງ ໄວ້ວາງໃຈໄດ້ເນາະ ເພິ່ນກະເປັນສະພານບຸນໃຫ້ສະເໝີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ບໍ່ຫຼາຍຢາຍຫ່າງ ເພາະວ່າມັນຊິເດິກຊິເດີນ ພໍ່ແມ່ພີ່ນ້ອງ. ບ່າວເນືອດກໍດີມົກດີໃຈຫຼາຍໆ ທີ່ອ້າຍກັບແມ່ເພິ່ນມີທີ່ມີທາງເປັນຂອງຕົວເອງ ແລ້ວກະທາງອ້າຍເພິ່ນກໍຈົນສັ່ນ ພໍ່ແມ່ພີ່ນ້ອງເອີຍເນາະ ວ່າທາງອ້າຍເພິ່ນເປັນໂລກສັ່ນ ຍັງມາບວກກັບມີຂ່າວດີ ພໍ່ແມ່ພີ່ນ້ອງ ແຮງສັ່ນຕື່ມ ທາງອ້າຍເພິ່ນກໍໄດ້. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຊ່ອຍເນາະ ພໍ່ແມ່ພີ່ນ້ອງເນາະ ຢາກຮ່ວມທຳບຸນກັບອ້າຍເພິ່ນ ໃຫ້ອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ ກະຍິນດີເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຊຽງເພິ່ນໄດ້ ພໍ່ແມ່ພີ່ນ້ອງ ເພາະວ່າເປັນທາງອ້າຍບ່າວຊຽງ ຫຼືວ່າບ່າວລີ ຫຼືວ່າບ່າວຕຽງ ສາຍບຸນ ພໍ່ແມ່ພີ່ນ້ອງ ທີມງານຂອງເພິ່ນກະຕິດຕໍ່ໄປຫາເພິ່ນໄດ້ ພໍ່ແມ່ພີ່ນ້ອງເນາະ. ເພິ່ນກະຍິນດີ ຍິນດີທີ່ຈະເປັນສະພານບຸນໃຫ້ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກະມີແຕ່ພຽງເທົ່ານີ້ ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນືອດກະຂໍໂຕລາໄປກ່ອນ ພໍ່ແມ່ພີ່ນ້ອງເອີຍ ຫາຫຼັບຫານອນເນາະ. ໂດຍກ່ອນອື່ນເນາະ ບ່າວເນືອດກໍຕ້ອງຂໍຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມ ແລ້ວກໍເປັນກຳລັງໃຈໃຫ້ບ່າວເນືອດໄດ້ເຮັດຄລິບ ພໍ່ແມ່ພີ່ນ້ອງເນາະ. ກໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວເນືອດຂໍໂຕລາໄປກ່ອນ ຫາກເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນືອດກໍຂໍກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ພໍ່ແມ່ພີ່ນ້ອງເນາະ. ເອົາໄວ້ພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງເອີຍ. ເອົາ ບາຍບາຍ ພໍ່ແມ່ພີ່ນ້ອງເນາະ.